ສະບາຍດີ ສະບາຍດີ ມື້ນີ້ບ່າວຈັນກໍໄດ້ມາເຫັນຂອງແປກນະພີ່ນ້ອງ. ນີ້ພີ່ນ້ອງ ພີ່ນ້ອງວ່າຕົ້ນໄມ້ຫຍັງອັນນີ້? ທຸກຄົນກໍໜ້າຈະຮູ້ນະວ່າມັນຕົ້ນໄມ້ຫຍັງ. ນີ້ໃບຂອງມັນ ແຕ່ວ່າມັນມີແນວແປກຢູ່ນະພີ່ນ້ອງ. ສຳລັບຜູ້ເຄີຍເຫັນກໍວ່າ ຄືວ່າຈະບໍ່ແປກເນາະ, ສຳລັບຜູ້ທີ່ວ່າບໍ່ເຄີຍເຫັນກໍໜ້າຈະວ່າແປກຢູ່ເນາະ. ນີ້ເນາະພີ່ນ້ອງ ອັນນີ້ກໍຄືຂອງແປກ. ຄືດອກບົວເລີຍພີ່ນ້ອງ. ນີ້ ກໍນີ້ຕົ້ນໜຶ່ງເນາະ ຈະຢູ່ນຳກັນຢູ່ນີ້ປະມານສີ່ຕົ້ນ ຫ້າຕົ້ນເນາະພີ່ນ້ອງ. ນີ້ ອັນນີ້ກໍຈະເປັນຕົ້ນລູກພີ່ນ້ອງເອີຍ. ນີ້ເນາະ ຂອງແປກພີ່ນ້ອງ ຂອງແປກໆ. ຜູ້ໃດເຄີຍເຫັນເດີ ຕົ້ນກ້ວຍເດີພີ່ນ້ອງ ຈະເປັນຕົ້ນກ້ວຍ ແຕ່ວ່າບໍ່ເປັນໝາກເນາະພີ່ນ້ອງ ຈະເປັນດອກແບບນີ້ເລີຍພີ່ນ້ອງ. ບໍ່ເຫັນທາງໃນເນາະ ມືດ. ອໍ ເປັນໝາກຢູ່ພີ່ນ້ອງ ແຕ່ວ່າເປັນໝາກນ້ອຍເນາະ. ນ້ອງຈະບໍ່ເຫັນເນາະຢູ່ໃນກ້ອງ ແຕ່ວ່າບ່າວຈັນເຫັນ. ຕົວນີ້ ຕົວນີ້ຕ່ຳນະ. ພີ່ນ້ອງເຫັນບໍ່? ແລ້ວກໍຫັ້ນຕົ້ນໜຶ່ງເນາະ ແລ້ວຕົວນີ້ຕົວໃຫຍ່ກວ່າໝູ່ ອາດຈະເປັນຕົວແມ່ມັນເນາະພີ່ນ້ອງ. ຕົ້ນພີ່ນ້ອງ ອໍ ພີ່ນ້ອງ ຕົ້ນຄວາມໃຫຍ່ ລົງມືບ່າວຈັນທຽບບໍ່ໄດ້ເລີຍ. ຜູ້ໃດບໍ່ເຄີຍເຫັນກໍຄືວ່າຂອງແປກເນາະ ຜູ້ໃດເຫັນກໍຄືວ່າບໍ່ແປກພີ່ນ້ອງ.